ກາດກໍເລີ່ມຄ່ຳເລື້ອຍໆ ຊິຮອດ 7 ໂມງແລ້ວ. ມາໂລດແຫຼະ ຜູ້ໃຫຍ່ ຜູ້ໃຫຍ່ບໍ່ຫຍຸ້ງໄດ້ ກະສອງໄດ້ ຖາມນ້ອຍໄດ້ ລູກເລັກ ຖາມນ້ອງຜູ້ໃດ ໃສ່ໄດ້ບໍ່ສອງມັນນະ. ເອີຍ ບົວບໍ່ທັນນ້ອຍວ່ານະ. ກໍຫຼັງຈາກທີ່ປູກຕົ້ນໄມ້ບ້ານນ້ອງແຕ ກໍຖືວ່າເສັດສິ້ນເນາະ ໄດ້ຫ້າຕົ້ນ ໜຶ່ງ ສອງ ສາມ ສີ່ ຫ້າເນາະ. ຖືວ່າຄ່ຳແລ້ວ ມາທາງນີ້ທາງຊ່າງເພິ່ນກໍເລີ່ມແລ້ວໄດ໋ພີ່ນ້ອງເອີຍ ເລີ່ມຈະເທຄານ ຫຼືວ່ານີ້ແຫຼະ ເພື່ອຍຶດໃຫ້ມັນແໜ້ນມັນໜາລະຫວ່າງຮົ້ວນ້ອງໂອເນາະ ເພາະວ່າເພິ່ນຈະທຳໃສ່ປະຕູເຫຼັກເດ້ ດຶງສັກໄປສັກມາໄດ້ສະດວກສະບາຍນີ້ເດ້ ປາດຈາດຈາດຢູ່. ກໍຖືວ່າຕອນນີ້ນະເລີ່ມຄ່ຳແລ້ວພີ່ນ້ອງເອີຍ ເລີ່ມຄ່ຳແລ້ວ ແຕ່ວ່າມັນຍັງບໍ່ມືດຫັ້ນນະ ປົກກະຕິແລ້ວ 6 ໂມງກວ່າໆນີ້ມືດແລ້ວ ແຕ່ວ່າອັນນີ້ຍັງເວັນຢູ່. ໂອ້ ແມ່ນຫົດຈັ່ງບໍ່ ອັນນີ້ຄົນຫົດເປັນເນາະ ມັນຕ້ອງຫົດແນວນີ້ ຫົດ. ເຮີ້ຍ ມາຫົດຕົງນີ້ນີ້ ຍັງບໍ່ເບິດ. ຫົດອັນນີ້ມັນຕິດເອົາໄດ໋. ເພາະວ່າມັນຊິບວມນ້ຳ ມັນຫາຍໃຈບໍ່ທັນ. ເອົ້າ ຄົນຈະໄຂ້ຜົວເຮັດຈັ່ງໃດ? ເຮົານີ້ ມີປະເດັນຢາກໃສ່ຜົວແລ້ວນີ້. ເອົາ ຢາກໃສ່ຜົວ ບໍ່ແມ່ນຢາກໃສ່ຫົວໄດ໋ ເອີ້ນວ່າໄດ໋. ຄົນສະຫຼາດເນາະ. ຖືວ່າເພິ່ນເລີ່ມຈະເທເນາະພີ່ນ້ອງເນາະ. ບັນຍາກາດກໍຖືວ່າເລີ່ມຄ່ຳແລ້ວໄດ໋. ຊ່າງອັນນີ້ ຄັນຍາມກາງເວັນແຫຼະເພິ່ນແດດ ເພິ່ນວ່າຫັ້ນນະ. ຍາມຄ່ຳແລ້ວເພິ່ນເຢັນ ເພິ່ນວ່າ ຄືກັນເລີຍກັບບ່ອນນີ້ ບ່ອນກໍຍາມແດດແລ້ວກໍຮ້ອນແລ້ວເດ້. ມືດແລ້ວກໍຄ່ຳໄດ໋. ເບິ່ງເພິ່ນກ່ອນພີ່ນ້ອງເອີຍ. ມາຫາເມຍບໍ່ຈັກ ຄວາມຈິງແມ່ນມາຫາເມຍບໍ່ຈັກເດີ. ເອີ ບໍ່ດົນກໍແລ້ວເນາະ ເນາະ ບໍ່ດົນກໍແລ້ວ. ບໍ່ທາງນັ້ນເນາະ ບໍ່ມີ ກິນມານີ້ມາໃຫຍ່ດຽວ. ຂໍອະນຸຍາດໄປຕຳກ້ອງກ່ອນ ຕຳກ້ອງກ່ອນ ແຕກງານເຂົ້າເລີຍຂ້ອຍ. ລຸ້ນຢູ່ເດ້ ໂອ້ຍ ຕຳກ້ອງບໍ່ວະ. ເຄື່ອງເລີຍບໍ່ ແດງ. ເຮີ້ຍ. ລົດເຮົາວະ ລົດເຕັມບໍ່ພໍໄດ້. ກູຢາກຖ້າເບິ່ງເຈົ້າ ຖ້າເບິ່ງຢູ່ເດ້ນີ້ ເບິ່ງເທບໍ່ ເບິ່ງເທເດ້ນີ້. ເອົາເບິ່ງເທແຫຼະ ເຂົ້າ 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 ເຂົ້າລົງ ອັນນັ້ນຍັງບໍ່ໄດ້. ອີລົງ ອີລົງ ອີລົງ. ເອີ ແລ່ນໄປແລ່ນມາ. ເອີ ດຽວແປັບໜຶ່ງ ລົດດຽວ. ໂອ້ ຕ້ອງຍົກລົງໃຫ້ໃສ່ໃຫ້ແມ່ແລ້ວນະນີ້. ມັນຍັງໄປຫຼິ້ນນຳເດັກນ້ອຍຢູ່. ເອົາໄປເດີ ດຽວຍັບກ້ອງມາທາງນີ້ກ່ອນ. ມາພີ້. ຈັ່ງເຫັນມຸມທາງນີ້ຫັ້ນນະພີ່ນ້ອງ ມັນຈັ່ງເຫັນເບິດ. ຂໍແຄ່ລົດເພິ່ນຢ່າມາອີກຫັ້ນນະ. ບັນຍາກາດກໍເລີ່ມຄ່ຳເລື້ອຍໆ ຊິຮອດ 7 ໂມງແລ້ວ. ເທື່ອ 7 ໂມງແລ້ວນີ້ 6 ໂມງ 48 ແລ້ວ. ໄປຮອດ 7 ໂມງແລ້ວ. ຄືວ່າລໍເບິ່ງເພິ່ນເທອັນນີ້. ເຮີ້ຍ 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 ເຮົາບໍ່ເກີດ ຢູ່ນະ ທຸກຢ່າງເລີຍນະ ທຸກຢ່າງເລີຍນະ ທຸກຢ່າງເລີຍ. ເຮີ້ຍ ໂອ້ຍ ມາເອົາທີລະຂວດ ບອກກັນເນາະ ເອົາ ຖາມເນາະ. ໂອ້ຍ ເຫັດບໍ່ເທອີ່ຫຼີມື້ນີ້ຮະ ແນວໃດກໍໄດ້ເຫັດມື້ນີ້ນະ ເດ້ ຄັນບໍ່ໃສ່ຫີນແລ້ວເພິ່ນບໍ່ໂຄລົນເທນີ້ ມັນແຂງຄາກະບະເລີຍ. ໂອ້ຍ ຊິບໍ່ກິນເຂົ້າຢູ່ ກໍເລີຍຊ້ຳເນາະ ບໍ່ກິນເຂົ້າ ໂອ້ ພໍແລ້ວຈ້ະ ພໍ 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 ພໍໄດ້ ເຄິ່ງບໍ່ໄດ້ ກໍເລີຍບໍ່ພໍຕົວນີ້ ແຕ່ມັນເຫຼືອໂລດ ເຫຼືອກັບຂອງແຖວນັ້ນມັນສະບາຍ ໄປກ່ອນຕົ້ມໃໝ່ໄປ ເອົາ ຢ່າມັນບໍ່ພໍ ໂອ້ຍ ໂອ້ຍ ໜາເຕີບໄດ໋ນີ້ເນາະ ໜາເຕີບໄດ໋ ບໍ່ໄດ້ເຕັມເລີຍ ມີແຕ່ເນາະ ແຖວນີ້ຊິ ເປັນຂີດມັນ ເປັນໄງນະ ແລ້ວແຫຼະ ໃສ່ໄປເມືອເຮືອນແລ້ວ ຄ່ຳແລ້ວໄດ໋ ເມືອຮອດບ້ານນີ້ກໍວ່າຍັງໄໝ້ເຂົ້າຕາຍັງຢູ່ດອກນີ້ ນີ້ ຫາກໍໄດ້ 6 ນາທີໜຶ່ງ 3 ນາທີ. ມາໂລດແຫຼະ ຜູ້ໃຫຍ່ ຜູ້ໃຫຍ່ບໍ່ຫຍຸ້ງແລ້ວ ໄປສອງເດີ ຖາມນ້ອຍເດີ ລູກເລັກ ຖາມນ້ອງຜູ້ໃດໃສ່ໄດ້ບໍ່ໂຊກມັນນະ. ເອີຍ ບົວບໍ່ທັນນ້ອງນະ. ເບິດ ເບິດ ປາກແຫຼະ. ເອົາມາຖົມດິນ ຫຶ ຂຸດດິນຖົມມາ ເຫັນມັນເທຢູ່ຊັ້ນມື້ນີ້ ໄຟໂຊລາເຊວຈົນເປີດ. ບໍ່ເປີດຄ່ຳເນາະ ປົກກະຕິ 6 ໂມງເຄິ່ງມັນກໍເປີດແລ້ວ ອັນນີ້ 7 ໂມງຍັງບໍ່ເປີດ ຍັງ 8 ນາທີຮອດ 7 ໂມງ. ລຸ້ນແຮງ ທຳລຸ້ນເລກເນາະ ຊ່າງເນາະ. ເຫັນບໍ່ ຫຼືບໍ່ໄດ້ເຫັນນີ້? ເອີ ຊິເຫັນບໍ່ ຊິໄປເຫັນບໍ່? ເຮີ້ຍ ຢ່າໃກ້ຫຼາຍ. ເຮີ້ຍ ຍັງມາຢອກພໍ່ຢູ່. ເອົາແລ້ວ ພວກອັນນີ້ເວົ້າເລີຍ ປະເດັນໜັກເຂົ້າໃນເຂົ້າເດີ. ນີ້ ໂອ້ ໄປຕາແລ້ວບໍ່? ບໍ່ເຫັນຮຸ່ງເລີຍ ປະມານ 7 ໂມງເລີຍເນາະ. ມິນ ມິນ ມາອາບນ້ຳໄວ້ ແມ່ອາບນ້ຳໃຫ້ໄວ້. ໄວ້ ໄວ້ ໄວ້. ເອົາຊະ ເອົາຊະ ເອົາລະ ຄັກຫຼາຍ ມັນຫົວນີ້ ເອົາ ຫົວກະພວກກັນ ຕ້ອງມີສຽງລົດໃຫຍ່ມາຫຍັງ ຄ່ຳວານນີ້ມາຂາຍເຄື່ອງເນາະ. ໂອ້ ລົດເຂົ້າວ່າມັນຕູ້ໄດ້ຄັນນະ. ນີ້ໃຊ່ປະ? ຕໍ່ບໍ່? ມີບໍ່? ບໍ່. ໂອ້ ເອົາກ້ອງນີ້ກ່ອນນະຈ້າພີ່ນ້ອງເອີຍ ຈັ່ງໃດເພິ່ນຢຽບ ໝຸ່ນກໍຫຼໍ່ເດ້ນີ້ ບໍ່ມີ ໂອເຄ ເອົາ ກໍຖືວ່າປະມານນີ້ແຫຼະຈ້າພີ່ນ້ອງເອີຍ ຖືວ່າຄ່ຳແລ້ວ ບໍ່ໄດ້ເຫັນຊ່າງມັນເທດອກ ເມືອກ່ອນບາດນີ້. ເອີ ເທເລີຍບໍ່? ໂອ້ ໄດ້ເຫັນຢູ່ຊະ ເກືອບບໍ່ທັນ ເກືອບໝົດປະ. ໂອ້ ຝົນຈົນໃຕ້ຕາ. ໂອ້ ປົບກ່ອນ ດຽວເພິ່ນຢຽບຫຼັງຕີນເດ້. ເຂົາຈະເຂົ້າໄປໃນບໍ່? ອັນນີ້ ໂອ້ຍ ເຂົ້າໄປໃນບໍ່? ໂຢ ຕຳລົດແລ້ວຊະ. ຢຸດກ່ອນ ຢຸດກ່ອນ ຢຸດກ່ອນ. ຢຸດກ່ອນ ເອົາລົດຈັກໜີກ່ອນ. ມີລົດເຂັນໄດ໋ ຜູ້ໃດກໍລົງ ເອີ ລົງໄປໃສ່ລະ. ເລີ່ມຄ່ຳເລີ່ມມືດແລ້ວ ເລີ່ມສະຫຼົວແລ້ວນີ້. ນີ້ ບໍ່ລໍແລ້ວ ບໍ່ລໍແລ້ວບໍ່? ເອີ ລໍບໍ່ໄຫວແລ້ວ. ເອົາ ພີ່ນ້ອງເອີຍ ກະຊັ້ນກໍບໍ່ແອນກໍຊິເມືອຄືກັນໄດ໋ ເພາະມັນຄ່ຳແລ້ວໄດ໋ນີ້ນະ ມັນບໍ່ແມ່ນເວັນໃດ໋. ມັນເວັນແຕ່ໃນກ້ອງຊື່ໃດ໋ນີ້ນະ. ເມືອປະຊ່າງກ່ອນ. ຊ່າງລອຍຢູ່ເດ້ນີ້ນະ. ຈະເຫັນເທບໍ່ເຫັນເທຄືເນາະ. ເຮັດທາງໃດກໍເຫັນເທ. ມັນຕົວະເດ້ ເບິ່ງແນ່ ກ້ອງເຂົາມັນຍັງຕົວະຢູ່. ໂອ້ໂຫ ປໍເດີ ບັດເປັນຄລິບອອກມາແລ້ວມັນມືດບໍ່? ບໍ່ ບັດຕົວຈິງແລ້ວມັນມືດແລ້ວນີ້. ອໍ ມັນແຈ້ງແຕ່ໃນນີ້ນະ ບໍ່ອອກມາທາງພີ້ມັນກໍບໍ່ໄດ້. ເອົ້າ ພີ່ນ້ອງ ແຈ້ງ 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 ພວກເຮົາມືດແລ້ວຊະ. ໂອ້ຍ ມັນຄ່ຳທາງເມືອ. ພີ່ນ້ອງເອີຍ ຖືວ່າຄ່ຳແລ້ວກະ ດຽວມື້ພໍ້ກັນຢູ່ເຮືອນຢູ່ຊານພຸ້ນແຫຼະບາດນີ້. ເອົ້າ ພີ່ນ້ອງເອີຍ ກໍຖືວ່າມາແຕ່ບ້ານນ້ອງແຕກໍຈົນຄ່ຳຈົນມືດ ພີ່ນ້ອງເອີຍ ເພື່ອຊິມາຮອດເຮືອນ ຈົນຄ່ຳ ເວົ້າງ່າຍໆກໍໄດ້ພີ່ນ້ອງ. ເພາະວ່າຈາກບ້ານນ້ອງແຕມານີ້ກໍ 10 ປາຍກິໂລເນາະພີ່ນ້ອງ ເພື່ອມາຮອດບ້ານບ່າວແອນກໍຖືວ່າຈົນຄ່ຳເນາະ. ກໍບໍ່ຮູ້ວ່າທາງສາວໃໝ່ເພິ່ນເຮັດກິນຫຍັງເດ້ຖ້າເນາະ ເພາະວ່າບ່າວແອນມາຄ່ຳໆແຕ່ລະມື້ ທາງສາວໃໝ່ເພິ່ນກະຈະໂທນຳເນາະ ເພາະວ່າເພິ່ນເປັນຫ່ວງນີ້ພີ່ນ້ອງ. ໄປຄ່ຳມາມືດນະ. ຖືວ່າຮອດແລ້ວຕອນນີ້ ນີ້ແຫຼະບັນຍາກາດຢູ່ໃນເຮືອນເນາະ ກະຈະຊິມືດແດ່ ເພາະວ່າມັນບໍ່ໄດ້ມີໄຟຫຼາຍດອກ ມີແຕ່ວ່າໃນໜ້າບ້ານນີ້ແຫຼະ ຕາມຂ້າງມັນກະບໍ່ມີເດ້ພີ່ນ້ອງ ມັນກະເລີຍວ່າມືດ. ຄັນແມ່ນໄດ້ໄຟໂຊລາເຊວຈັກສອງດອກນີ້ກະຄືຊິໂອເຄຢູ່ຫັ້ນນະ. ທາງຫຼັງຄືມືດຄັກ ທາງບ່ອນບ່າວແອນເອົາລົດຂຶ້ນ ຍັງຖືວ່າມືດຫຼາຍພີ່ນ້ອງເອີຍ ນີ້ຍັງມືດຄັກ ດ້ານຂ້າງເຮືອນ ບໍ່ໄດ້ມີໄຟໂຊລາເຊວເດ້. ນີ້ ຮະ ອັນໃດ ລໍຖ້າຂ້ອຍບໍ່? ມືດເດ້ດ້ານຫຼັງນີ້ ນີ້ແຫຼະບ່ອນເອົາລົດຂຶ້ນກໍໄດ້. ເຮັດກິນຫຍັງນໍ? ກິນຫຍັງ? ໜຶ້ງເຂົ້າ. ໂອ້ ໜຶ້ງເຂົ້າ ນີ້ລະພີ່ນ້ອງເອີຍ. ຫິວເຂົ້າ ຫິວເຂົ້າ. ທາງສາວໃໝ່ເພິ່ນກຳລັງໜຶ້ງເຂົ້າເດ້ ເບິ່ງ ເບິ່ງ ໜຶ້ງເຂົ້າແຕ່ລະມື້ກິນສອງຄົນຊ່ຳນີ້ແຫຼະພີ່ນ້ອງເອີຍ ຖືວ່າບໍ່ຫຼາຍເດ້ ກິນໜ້ອຍໜຶ່ງ. ໄດ້ກິນເຂົ້າກັບຫຍັງແຕ່ລະມື້ ຍາກແຕ່ແນວເຮົາກິນພີ່ນ້ອງເອີຍ. ລືມອັດຕູ້ ຖ່າຍໃຫ້ FC ເບິ່ງກ່ອນ ເພິ່ນວ່າບັນຍາກາດຢູ່ບ້ານບ່າວແອນກາງຄືນຄ່ຳບໍ່ ມືດບໍ່ ເພິ່ນວ່ານະພີ່ນ້ອງ. ເລື່ອງຄ່ຳນະຄ່ຳຫັ້ນແຫຼະເນາະ ເວົ້າຜິດ ແຕ່ວ່າເລື່ອງມືດກໍຊິມືດຫຼາຍ ເພາະວ່າມັນ ບໍ່ໄດ້ມີດອກໄຟເດ້. ຖ້າວ່າເຮົາຊິໃຊ້ຫຼາຍກໍມັນເປືອງຟືນເປືອງໄຟເນາະ. ເພາະວ່າຄ່າໄຟກໍເດືອນລະເກືອບໆແສນ ພີ່ນ້ອງເອີຍ. ຢູ່ບ້ານເຮົານີ້ຖືວ່າແພງຫຼາຍເດ້ ຊ່ຳນີ້ນະ. ນີ້ແຫຼະ ດຽວໃຫ້ເບິ່ງລອບໆໄປເລື້ອຍໆ. ນີ້ແຫຼະ ອັນນັ້ນຈະເປັນເຮືອນປ້າ ກະມືດເນາະ. ຖືວ່າມາຮອດແລ້ວກໍເລີ່ມຢາກເຂົ້າແລ້ວເດ້ ມາຮອດແລ້ວກໍໄດ້. ອັນນີ້ຈະເປັນດ້ານໃນເຮືອນເນາະ ດ້ານໃນເຮືອນ ເຮືອນຈະເປັນເຮືອນສາມຫ້ອງເດີພີ່ນ້ອງເອີຍ. ຈະເປັນຫ້ອງນອນ ອັນນີ້ຈະເປັນຫ້ອງເປີງ ອັນນີ້ກໍຈະເປັນຫ້ອງນອນ. ອັນນີ້ກໍບໍ່ຮູ້ວ່າມັນເປັນຫຍັງມັນຈັ່ງແຕກ ແຕ່ກ່ອນມັນບໍ່ໄດ້ແຕກເດ້ ດົນໄປແລ້ວມັນແຕກພີ່ນ້ອງເອີຍ. ມັນຍຸບໂຕບໍ່ ຫຼືວ່າຈັ່ງໃດ ເພາະວ່າເຮືອນບໍ່ໄດ້ເທຄານທາງເທິງຫັ້ນນະ. ມັນຈະເປັນໂຄງເຫຼັກເບິດ ຄືເຮັດໂຄງອັນນີ້ກໍ ໂອ້ ຕັ້ງແຕ່ເງິນຍັງບໍ່ທັນໄດ້ແພງເດ້ພີ່ນ້ອງເອີຍ. ໂຄງເຫຼັກນີ້ເບິດໄປ 18 ລ້ານ 18 ລ້ານ 18 ລ້ານ ແຕ່ກ່ອນກໍຖືວ່າ ໂອ້ ແພງເຕີບ. ນີ້ແຫຼະ ຖ່າຍຄລິບບ້ານນ້ອງໂອມາບໍ່ສຸດ ກໍເລີຍມາຖ່າຍຕໍ່ທາງນີ້ເລີຍ. ນີ້ເດ້ ໜ້າບ້ານ ໜ້າບ້ານກໍຊິມືດໆແດ່ ຂ້າງບ້ານນີ້ແຮ່ງມືດຄັກ ນີ້ ມືດແຮງພີ່ນ້ອງເອີຍ ມືດອຶມທຶມ. ກິນເຂົ້າຍັງເດ້? ອັນແລກກໍຢາກ ອັນແລກໃຜບໍ່ຢາກເນາະ ບໍ່ໄດ້ຫ່ວງບໍ່? ຮະ? ຖ່າຍຕໍ່ຈາກຄລິບ ມາແຕ່ເຮືອນນ້ອງແຕ່ ນ້ອງໂອ ມາຖ່າຍຣີວິວເຮືອນຕົວເອງໃຫ້ເບິ່ງເນາະ. ແຕ່ວ່າຂ້າງໃນເຮືອນມັນກໍຊິແຈ້ງແດ່ ແຕ່ວ່າດ້ານນອກນີ້ມັນກໍບໍ່ຢາກແຈ້ງປານໃດ. ນີ້ແຫຼະຈະເປັນບ່ອນນອນ ບ່ອນນອນທີ່ບ່າວແອນມາແຕ່ວຽກແຫຼະ ບ່າວແອນມັກນອນຫຼິ້ນຢູ່ນີ້ແຫຼະ. ບ່ອນໜຶ້ງເຂົ້ານີ້ກໍຈະມີສອງອັນໄດ໋ນີ້ພີ່ນ້ອງເອີຍ. ໜຶ້ງເຂົ້າໄປນຳ ເຮັດກິນໄປນຳໄດ້ ໄດ້ຄືກັນ. ອັນນີ້ກໍຈະມີລິ້ນ ລິ້ນຊັກ ແບບວ່າເຮົາເຂ່ຍຂີ້ເຖົ່າລົງມາ ບ່າວແອນອອກແບບເອງເດ້ນີ້ ເຮັດເອງຫັ້ນນະພີ່ນ້ອງເອີຍ. ເຮັດເອງ ອັນນີ້ກໍເຮັດເອງ. ຖ້າຖາມວ່າເກັ່ງບໍ່ ກໍບໍ່ເກັ່ງນະພີ່ນ້ອງເນາະ. ພໍເຮັດໄດ້ ບໍ່ໄດ້ເກັ່ງ ເຮັດພໍໄດ້ດັງຟືນດັງໄຟນີ້ແຫຼະ. ຄັນວ່າຊິຈ້າງ ຫາກວ່າບໍ່ມີເງິນມີຄຳຫັ້ນນະ ກໍເລີຍເຮັດເອງໄປນຳ. ຕັ້ງອັນນີ້ກໍເຮັດເອງເດ້ນີ້ ເຮັດມາແຕ່ບ້ານນ້ອງໂອນີ້. ນັ້ນເດ້ ຕົ້ມໝີ່ບໍ່ ນ້ຳກຳລັງພົດອອກໆຢູ່ນີ້. ນີ້ແຫຼະ ເຄື່ອງເຮືອນກໍບໍ່ຫຼາຍ ບ່ອນຈອດລົດກໍຢູ່ໃນເຮືອນ ຕູ້ຊັກຜ້າກໍຢູ່ໃນເຮືອນ ເພາະມັນບໍ່ມີບ່ອນຕັ້ງເດ້ ຢູ່ຂ້າງນອກ. ຄືນ້ຳນີ້ກໍເປີດໄດເອົາ ເປີດໄດເອົາພີ່ນ້ອງເອີຍ. ກໍຖືວ່າໂຕນີ້ກໍເປີດໄດເອົາຄືກັນ ເພາະມັນຍັງບໍ່ທັນມີນ້ຳປະປາເດ້. ໄປຕະຫຼາດໄດ້ເທົ່ານີ້ແຫຼະ. ໂອ້ຍ ໄດ້ບັກເງາະນີ້ໄປຕະຫຼາດ. ເອົ້າ ພີ່ນ້ອງເອີຍ ບໍ່ໄດ້ມີຫຍັງຫຼາຍໃດ໋ ຖ່າຍແຄ່ໃຫ້ມັນຈົບຄລິບຊື່ໆ. ຫ້ອງນ້ຳກໍຢູ່ໃນເຮືອນເດີ ນີ້ເດ້ ຫ້ອງນ້ຳຫ້ອງຖ່າຍຢູ່ໃນເຮືອນ ສີມືຊ່າງແອນ. ຝາປະຕູອີ່ຫຍັງເຂົາເອງເບິດ ແຕ່ວ່າບໍ່ມີອຸປະກອນເດ້ ອຸປະກອນນະຢືມຂອງລຸງມາ ພີ່ນ້ອງເອີຍ ບໍ່ແມ່ນວ່າໄດ້ມີອຸປະກອນເນາະ. ຈົບຄລິບກ່ອນຊະພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.